ໃນຍຸກສະໄໝນີ້ຍອມຮັບວ່າເປັນຍຸກທີ່ຄົນລາວດີ້ນລົນຫຼາຍທີ່ສຸດພີ່ນ້ອງ ໃນຍຸກສະໄໝນີ້ເນາະ ເພາະວ່າຍຸກສະໄໝນີ້ຢູ່ຕາມບ້ານນອກ ຕາມຊົນນະບົດນີ້ພີ່ນ້ອງ ໂອ້ ອີ່ຫຍັງກໍເປັນເງິນເປັນທອງເນາະ ອີ່ຫຍັງກໍແບບວ່າແພງໄປເບິດ ຄ່າຄອງຊີບອີ່ຫຍັງມັນກໍສູງພີ່ນ້ອງ ໃນຍຸກທີ່ມັນປ່ຽນໄປຫຼາຍເນາະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ ມາພໍ້ກັນຊ່ວງເຢັນໆ ພີ່ນ້ອງ ຕອນນີ້ກະເລີ່ມຄ່ອຍຄ່ຳຍາມແລງແລ້ວພີ່ນ້ອງ ຊີວິດໃນເມືອງໃຫຍ່ປະເທດໄທເນາະ ເຮົາກະຄົນໜຶ່ງທີ່ຈາກບ້ານຈາກຄອບຄົວມາຢູ່ປະເທດໄທ ມາໃຊ້ປະເທດໄທເປັນບ່ອນທຳມາຫາກິນເນາະ ເປັນບ່ອນຫາເງິນຫາທອງແບບຊີ້ນະ ດີແຕ່ວ່າມີປະເທດໄທພີ່ນ້ອງ ເປັນບ່ອນຫາເງິນແບບຊີ້ນະ ເພາະວ່າຢູ່ບ້ານນອກເຮົາກໍບໍ່ຮູ້ວ່າຊິຫາຢູ່ໃສແບບຊີ້ເນາະ ບ່ອນຫາເງິນນີ້ແທບຈະບໍ່ມີພີ່ນ້ອງເນາະ. ແຕ່ສຳລັບຄົນທີ່ມີຄວາມສາມາດ ຄົນທີ່ເກັ່ງກໍຢູ່ໄດ້ພີ່ນ້ອງເນາະ ແຕ່ສຳລັບເຮົາ ເຮົາວ່າຫາເງິນຢູ່ບ້ານເຮົານີ້ມັນແບບມືດແປດດ້ານພີ່ນ້ອງເນາະ ບໍ່ຮູ້ວ່າຊິຫາຈັ່ງໃດຊີ້ນະ ດີແດ່ແຕ່ມາຫາຢູ່ທີ່ປະເທດໄທ ແລ້ວກະຍັງໂຊກດີທີ່ມີປະເທດໄທເນາະ ເປັນບ່ອນຫາເງິນຫາທອງເນາະ ກ່ອນອື່ນກໍຂອບຄຸນເນາະ ຂອບຄຸນປະເທດໄທ ຂອບຄຸນຄົນໄທທີ່ໃຫ້ໂອກາດຄົນລາວແບບວ່າຫຼາຍໆຄົນພີ່ນ້ອງທີ່ແບບໄດ້ເຂົ້າມາຫາເງິນຢູ່ທີ່ປະເທດໄທທີ່ແບບປະສົບຄວາມສຳເລັດແບບຊີ້ນະ ບາງຄົນໄດ້ບ້ານໄດ້ລົດອີ່ຫຍັງກໍວ່າກັນໄປແບບຊີ້ເນາະ. ຂ້າງໆ ຫໍເຮົານີ້ເຂົາເຈົ້າເຮັດກັບເຂົ້າພີ່ນ້ອງ ຕຳປົກໆໆຢູ່ ຄືແບບວ່າມັນໄດ້ບັນຍາກາດນະພີ່ນ້ອງ ມັນໄດ້ບັນຍາກາດແບບວ່າຄືໃນແບບວ່າບ້ານເຮົາແບບຊີ້ເນາະ ຕາມຊົນນະບົດແບບຊີ້ ຖ້າເກີດວ່າຕົກແບບຄ່ອຍຄ່ຳຍາມແລງເຢັນໆແບບຊີ້ ແຕ່ລະຄອບຄົວກະຊິເຮັດກັບເຂົ້າກັບນ້ຳ ພີ່ນ້ອງ ກະຊິຕຳປົກ ປົກເຮັດກັບເຂົ້າກັບນ້ຳແບບຊີ້ເນາະ ເຂົາວ່າບ້ານໃກ້ໆກັນ ຕາມບ້ານນອກພີ່ນ້ອງເນາະ ມັນກະຊິໄດ້ຍິນ ແລ້ວກະຊິເອີ້ນຫາກັນວ່າ ລຽກຫາກັນວ່າ ເອີ ມື້ນີ້ໄດ້ຫຍັງກິນ ມື້ນີ້ເຮັດຫຍັງກິນແບບຊີ້ນະ ຊຶ່ງມັນເປັນແບບ ມັນເປັນຄວາມສຸກຂອງຄົນບ້ານນອກ ພີ່ນ້ອງ ວ່າພີ່ນ້ອງເນາະ ເຮົາຍອມຮັບວ່າສະໄໝເຮົາຍັງນ້ອຍ ມັນມີຄວາມສຸກຫຼາຍພີ່ນ້ອງ ມີຄວາມສຸກແບບວ່າມີຫຍັງກະແບ່ງປັນກັນເນາະ ໃນຍຸກສະໄໝແບບວ່າເຮົາຍັງນ້ອຍຊີ້ນະ ເຮົາຈຳຄວາມໄດ້ວ່າພໍ່ແມ່ເຮົານີ້ຫາເງິນນີ້ກະພໍແບບວ່າໄດ້ຈ່າຍໄດ້ຫຍັງແບບຊີ້ນະ ແຕ່ໃນຍຸກສະໄໝນີ້ເຮົາຮູ້ສຶກວ່າມັນດີ້ນລົນຫຼາຍພີ່ນ້ອງ ດີ້ນລົນຫຼາຍ ໂດຍສະເພາະຄົນລາວເນາະ ຄົນລາວຕາມຊົນນະບົດແບບຊີ້ດີ້ນລົນຫຼາຍພີ່ນ້ອງເນາະ ຫຼາຍຄົນກໍບໍ່ຄ່ອຍໄດ້ຢູ່ບ້ານຢູ່ເມືອງດອກພີ່ນ້ອງ ຄືເຮົາແຫຼະ ກໍບໍ່ຄ່ອຍໄດ້ຢູ່ບ້ານ ແລ້ວກໍບໍ່ຄ່ອຍໄດ້ຢູ່ກັບຄອບຄົວເນາະ ສ່ວນຫຼາຍກໍແບບວ່າມາໃຊ້ຊີວິດຢູ່ປະເທດໄທຊະສ່ວນຫຼາຍ ປະເທດໄທປຽບສະເໝືອນບ້ານຫຼັງທີສອງແຫຼະພີ່ນ້ອງເນາະ ຄືແບບວ່າມາຫາເງິນ ແລ້ວກໍມາໃຊ້ຊີວິດຢູ່ນີ້ ເຮົາວ່າຈະເຄິ່ງໜຶ່ງຂອງຊີວິດກໍວ່າໄດ້ແລ້ວເນາະ ແບບວ່າມາຢູ່ປະເທດໄທແບບຊີ້ນະ ເຂົ້າມາທຳງານມາຫາເງິນແບບຊີ້ພີ່ນ້ອງເນາະ ກໍເລີຍເຮັດໃຫ້ຄົນລາວຕາມຊົນນະບົດນະ ບໍ່ຄ່ອຍໄດ້ຢູ່ບ້ານຢູ່ຫຍັງ ໂດຍສະເພາະແບບວ່າຊ່ວງແບບວ່າໜ້າແລ້ງ ກ່ຽວເຂົ້າກ່ຽວນ້ຳແລ້ວນີ້ ຄົນນີ້ງຽບແຮງພີ່ນ້ອງ ຕາມໝູ່ບ້ານອີ່ຫຍັງແບບຊີ້ເນາະ ເພາະວ່າເຮົາເອງເຮົາກະເຄີຍໃຊ້ຊີວິດຢູ່ບ້ານແບບຊີ້ນະ ແລ້ວເຮົາເຄີຍໄປຖ່າຍຄລິບຕາມໝູ່ບ້ານຕ່າງໆ ງຽບເດ້ພີ່ນ້ອງ ຄົນໜຸ່ມຄົນສາວນີ້ແທບຈະບໍ່ມີໃນຍຸກສະໄໝນີ້ນະ ເພາະວ່າຍຸກສະໄໝນີ້ເຮົາກໍຕ້ອງຍອມຮັບວ່າ ຖ້າຜູ້ໃດບໍ່ເກັ່ງມັນຢູ່ບ້ານບໍ່ໄດ້ພີ່ນ້ອງ ຖ້າຄົນໃດເກັ່ງມີຄວາມສາມາດເຖິງຈະຢູ່ບ້ານໄດ້ຫາເງິນໄດ້ແບບຊີ້ນະ ຖ້າຜູ້ໃດທີ່ບໍ່ເກັ່ງມັນຢູ່ບໍ່ໄດ້ພີ່ນ້ອງ ຕ້ອງແບບວ່າຂ້າມມາຫາເງິນຢູ່ທີ່ປະເທດໄທ ເຂົ້າມາຫາເງິນຫາທອງຢູ່ທີ່ປະເທດໄທແບບຊີ້ເນາະ ເພາະວ່າຢູ່ບ້ານນອກເຮົາ ໂອກາດທີ່ຈະຫາເງິນນະໜ້ອຍແຮງພີ່ນ້ອງເນາະ ໃນຕາມຊົນນະບົດ ສປປ ລາວເນາະ ຊິເຫັນໄວລຸ້ນຄົນໜຸ່ມຄົນສາວນີ້ ຊ່ວງທີ່ແບບວ່າເປັນເທດສະການສົງການບໍ ປີໃໝ່ບໍຊີ້ເນາະ ເພາະວ່າບາງຄົນແບບວ່າມາຫາເງິນຢູ່ຝັ່ງໄທແບບຊີ້ເນາະ ກະໄດ້ແບບເມືອຢ້ຽມຢາມພໍ່ແມ່ຄອບຄົວຢູ່ທາງບ້ານແບບຊີ້ນະພີ່ນ້ອງ ສ່ວນຫຼາຍກໍຊິເຫັນຊ່ວງນີ້ເນາະ ຖ້າເກີດວ່າຊ່ວງໜ້າແລ້ງແບບຊີ້ ມັນກໍບໍ່ຄ່ອຍເຫັນຄົນໜຸ່ມຄົນສາວ ມີກະໜ້ອຍພີ່ນ້ອງເນາະ ສ່ວນຫຼາຍກໍຊິມີແຕ່ຜູ້ເຖົ້າກັບເດັກນ້ອຍທີ່ຢູ່ບ້ານຢູ່ຫຍັງເຮົາແບບຊີ້ນະ ດ້ວຍແບບວ່າຍຸກສະໄໝມັນປ່ຽນເນາະ ເຮົາກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝ ບໍ່ວ່າເຈົ້າວ່າຂ້ອຍເລີຍພີ່ນ້ອງ ທຸກຄົນກໍຕ້ອງດີ້ນລົນເພື່ອຄວາມຢູ່ລອດເນາະ ເຮົາເອງເຮົາກໍຕ້ອງແບບວ່າດີ້ນລົນເຂົ້າມາຢູ່ໄທເນາະ ເພື່ອຄວາມຢູ່ລອດຂອງຄອບຄົວຊີ້ນະ ໂດຍສະເພາະຄົນທີ່ແບບມີລູກ ຕ້ອງດູແລແບບຊີ້ ແລ້ວກໍມີຄອບຄົວທີ່ເຮົາຕ້ອງສົ່ງເງິນໃຫ້ຄອບຄົວເຮົາແບບຊີ້ເນາະ ເພາະວ່າໃນຍຸກສະໄໝນີ້ຄືຢ່າງເຮົາເວົ້າວ່າ ອີ່ຫຍັງມັນກໍເປັນເງິນພີ່ນ້ອງເນາະ ການເຮັດນັ້ນເຮັດນີ້ ເຮັດໄຮ່ເຮັດນາແບບຊີ້ ມັນກໍຕ້ອງໃຊ້ເງິນເນາະ ໃນຍຸກສະໄໝມັນປ່ຽນ ເມື່ອກ່ອນນະ ສະໄໝເຮົາຍັງນ້ອຍນີ້ ຍັງເອົາຄວາຍເຮັດໄຮ່ເຮັດນາເນາະ ເອົາຄວາຍໄຖນາ ເອົາງົວເອົາຄວາຍແບບວ່າເຮັດໄຮ່ເຮັດນາແບບຊີ້ນະ ແຕ່ພໍຍຸກສະໄໝມັນປ່ຽນເນາະ ເຮົາກໍຕ້ອງປັບປ່ຽນໄປຕາມຍຸກສະໄໝ ນ້ຳມັນກໍແພງ ອີ່ຫຍັງກໍແພງ ໂດຍສະເພາະຢູ່ບ້ານເຮົາແບບຊີ້ເນາະ ຄ່າຄອງຊີບມັນກໍສູງ ຄ່ານ້ຳມົງນ້ຳມັນແບບຊີ້ມັນກໍສູງ ຍາກ ນຶກອອກບໍ່ ຄົນຕາມບ້ານນອກແບບຊີ້ເນາະ ໂອກາດທີ່ຈະຫາເງິນນະ ມັນແບບແທບຈະບໍ່ມີເລີຍ ເຮົາກໍວ່າໄດ້ພີ່ນ້ອງເນາະ ຕາມບ້ານນອກຕາມຊົນນະບົດ ຫາພໍແຕ່ແບບວ່າໄດ້ຢູ່ໄດ້ກິນແບບຊີ້ນະ ບໍ່ພໍທີ່ມີເງິນເກັບ ເພາະວ່າຄົນເຮົາເນາະ ຖ້າໃນໂລກປັດຈຸບັນນີ້ ຖ້າເຮົາຊິມີຊີວິດທີ່ໝັ້ນຄົງ ເຮົາຕ້ອງມີເງິນເດ້ພີ່ນ້ອງ ເງິນຄືທີໜຶ່ງເນາະ ເງິນກໍຄືທຸກຢ່າງ ຄືເຂົາເວົ້າວ່າເງິນກໍຄືແຂ້ງຄືຂາ ບໍ່ມີເງິນກໍຄືໝາໂຕໜຶ່ງ ເອົາຄວາມຈິງອັນນີ້ເນາະ ບໍ່ຖຽງພີ່ນ້ອງ ບໍ່ມີເງິນກໍຄືໝາໂຕໜຶ່ງ ໃນຍຸກສະໄໝນີ້ເນາະ ໝູ່ຄູ່ນູ້ນນີ້ນັ້ນກໍບໍ່ຢາກຄົບ ຖ້າເຮົາບໍ່ມີເງິນນະພີ່ນ້ອງ ບໍ່ວ່າໃຜແຫຼະເນາະ ເພາະວ່າຍຸກສະໄໝມັນປ່ຽນ ເຮົາກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝ ເພາະວ່າຍຸກນີ້ມັນກະ ທຸກສິ່ງທຸກຢ່າງມັນລ້ວນເປັນເງິນເບິດ ອີ່ຫຍັງກໍໄດ້ແບບຊີ້ນະພີ່ນ້ອງເນາະ. ເງິນເປັນໃຫຍ່ນະ ເງິນຄືພະເຈົ້າກໍວ່າໄດ້ພີ່ນ້ອງ. ໃນຍຸກສະໄໝທີ່ມັນປ່ຽນແປງເນາະ ເຮົາກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝນະ. ນັ້ນແຫຼະ ກໍເຮັດໃຫ້ຄົນລາວຫຼາຍໆຄົນພີ່ນ້ອງເນາະ ດີ້ນລົນເຂົ້າມາຫາເງິນຢູ່ທີ່ປະເທດໄທແບບຊີ້ນະ ດ້ວຍແບບວ່າການທີ່ແບບວ່າຍຸກສະໄໝມັນປ່ຽນແບບຊີ້ນະ. ເພາະວ່າບໍ່ຫາກະບໍ່ໄດ້ເດ້ພີ່ນ້ອງເນາະ. ຄືຢ່າງເຮົາເວົ້າເນາະ ມັນກະທຸກສິ່ງທຸກຢ່າງມັນໃຊ້ເງິນ. ເຊັ່ນ ເວລາເຮົາເຈັບເປັນອຸ່ນມາ ບໍ່ສະບາຍມາ ເຮົາກໍຕ້ອງໄປຫາແພດຫາໝໍ. ຖ້າບໍ່ມີເງິນເຮົາກໍໄປບໍ່ໄດ້ຈັ່ງຊີ້ນະ. ມັນຍຸກສະໄໝມັນບໍ່ຄືເກົ່າ. ຄືເມື່ອກ່ອນເນາະ ຄົນຕາມບ້ານນອກນີ້ມັນຊິມີຄວາມສຸກຫຼາຍພີ່ນ້ອງເນາະ. ອາຫານການຢູ່ການກິນນີ້ເຮົາແບບວ່າບໍ່ຄ່ອຍໄດ້ຊື້ກັນເດ້ພີ່ນ້ອງ. ແບບວ່າຍາມແບບລະດູການ ຢ່າງເຊັ່ນແບບໜ້າຝົນກໍຊິມີເຫັດມີຫຍັງ ມີໜໍ່ມົງໜໍ່ໄມ້ ແບບຊີ້ ມັນຫຼາຍເມື່ອກ່ອນເນາະ. ແຕ່ວ່າຕອນນີ້ມັນກໍມີຢູ່ ພວກໜໍ່ໄມ້ ພວກເຫັດ ພວກຫຍັງ ແຕ່ວ່າມັນກໍຊິໜ້ອຍແລ້ວພີ່ນ້ອງ ບໍ່ຄືສະໄໝກ່ອນເນາະ. ສະໄໝກ່ອນນີ້ ໂອ້ ແບບມັນຫຼາຍແຮງພີ່ນ້ອງເນາະ. ບໍ່ຮູ້ວ່າຊິຂາຍໃຫ້ໃຜ ບໍ່ຮູ້ວ່າຊິຂາຍຈັ່ງໃດຊີ້ນະ. ຂາຍກໍແບບວ່າ 10 ບາດ 20 ບາດກໍໄດ້ຫຼາຍໆເດ້ພີ່ນ້ອງ ເມື່ອກ່ອນເນາະ. ມັນແທບຈະຂາຍບໍ່ຄ່ອຍໄດ້ພີ່ນ້ອງ. ສ່ວນຫຼາຍກໍຊິມີແບບຫາກິນແຕ່ລະຄອບຄົວແບບຊີ້ນະ ເພາະວ່າມັນຫຼາຍ. ເມື່ອກ່ອນເຮົາຍັງນ້ອຍເຮົາຈຳໄດ້ເນາະ ມີຍາຍພາໄປຫາຢູ່ຫາກິນຊີ້ນະ ໄປຫາຂຸດຈິຫຼໍ່ ຈິໂປ່ມ ອີ່ຫຍັງແບບຊີ້ນະ ພີ່ນ້ອງຈຳໄດ້ເລີຍເນາະ. ແບບວ່າຫາກິນແປັບດຽວກໍໄດ້ພໍກິນແລ້ວຊີ້ນະ ກໍເອົາມາເຮັດຢູ່ເຮັດກິນແບບຊີ້ນະ. ແລ້ວກໍເມື່ອກ່ອນຕູ້ເຢັນກໍບໍ່ມີເນາະ ຕອນເຮົາຍັງນ້ອຍແບບຊີ້ນະ ກໍຫາພໍແຕ່ໄດ້ຢູ່ໄດ້ກິນຫັ້ນນະ ມາແບບກິນໃນຄອບຄົວຊີ້ ຊຶ່ງມັນເປັນຫຍັງທີ່ແບບວ່າມັນມີຄວາມສຸກເດ້. ເຖິງແມ້ເຮົາອາດຈະບໍ່ໄດ້ມີເງິນທອງມາກມາຍ ແຕ່ວ່າມັນເປັນຫຍັງ ມັນຄືມີຄວາມສຸກໃນຍຸກສະໄໝເຮົາຍັງນ້ອຍ ຫຼືວ່າຕອນເຮົາຍັງນ້ອຍ ເຮົາຍັງບໍ່ທັນຄິດຫຍັງບໍ ມັນກໍເລີຍເຮັດໃຫ້ເຮົາແບບວ່າມີຄວາມສຸກແບບຊີ້ນະ. ແຕ່ວ່າເຮົາວ່າມັນບໍ່ແມ່ນເດ້ພີ່ນ້ອງເນາະ. ຖາມວ່າເຮົາບໍ່ຄິດຫຍັງ ມັນກໍແມ່ນຢູ່ ແຕ່ວ່າເວົ້າເຖິງແບບວ່າພໍແບບວ່າຍຸກສະໄໝມັນປ່ຽນແບບຊີ້ເນາະ ຢ່າງເຊັ່ນຍຸກສະໄໝນີ້ ເບິ່ງ ອີ່ຫຍັງກໍໃຊ້ເງິນ ອີ່ຫຍັງກໍຕ້ອງແບບເງິນມາກ່ອນຫັ້ນນະ. ຖ້າບໍ່ມີເງິນກໍເຮັດຫຍັງບໍ່ໄດ້ເນາະ. ຫຼາຍຄົນຖ້າຈະສ້າງຄອບຄົວ ຄົນໜຸ່ມຄົນສາວວ່າຊີ້ ກໍຕ້ອງມີເງິນເຖິງຈະສ້າງໄດ້. ຖ້າຜູ້ໃດຊິມີລູກໃນປັດຈຸບັນນີ້ເນາະ ກໍຕ້ອງມີເງິນເຖິງຈະມີລູກໄດ້ວ່າຊັ້ນ. ຖ້າບໍ່ມີເງິນກໍມີລູກບໍ່ໄດ້. ມັນບໍ່ຄືແບບວ່າພໍ່ແມ່ເຮົາເນາະ ບໍ່ໄດ້ມີເງິນຈັກບາດກໍສາມາດມີລູກໄດ້ແບບຊີ້ນະ. ລູກກໍຄອດເອງແບບຊີ້ນະ ບໍ່ຕ້ອງໄປຫາແພດຫາໝໍ ແຕ່ເຮົາກໍເຕີບໂຕມາທຸກມື້ນີ້ເນາະ. ມັນກໍນັ້ນແຫຼະພີ່ນ້ອງ ຄວາມຈະເລີນ ຫຼືວ່າຄວາມປ່ຽນໄປຂອງໂລກໃບນີ້ຂອງເຮົາ ມັນກໍມີຂໍ້ດີ ແລ້ວກໍຂໍ້ເສຍເນາະ ແບບຊີ້ຫັ້ນນະ. ມັນກໍເລີຍເຮັດໃຫ້ແບບວ່າເຮົາກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝແບບຊີ້ຫັ້ນນະເນາະ. ເພາະວ່າຍຸກສະໄໝກ່ອນເນາະ ແບບວ່າເຮົາໃຫຍ່ຂຶ້ນມານີ້ ເຮົາກໍໃຫຍ່ຂຶ້ນມາດ້ວຍແບບທຳມະຊາດກໍວ່າໄດ້ພີ່ນ້ອງ ຫາກິນປູກິນປາຊີ້ນະ ຂອງຢູ່ຂອງກິນມັນຫຼາຍໆເດ້ພີ່ນ້ອງ. ຢູ່ຕາມບ້ານນອກຕາມຊົນນະບົດນີ້ ຢາກກິນຫຍັງກໍໄດ້ກິນ ເຫັດ ໜູ ປູ ປີກ ໂນ່ນນີ້ນັ້ນ ນົກນິກ ໂອ້ ມັນຫຼາຍພີ່ນ້ອງ ສ່ຳຊິກິນເນາະເມື່ອກ່ອນນະ. ແຕ່ພໍຕົກມາຍຸກສະໄໝນີ້ ຄືຄົນກໍຫາມາຂາຍມາຫຍັງແບບຊີ້ນະ ບາງຢ່າງມັນກໍສູນພັນກໍມີພີ່ນ້ອງ ບາງຢ່າງມັນກໍແທບຈະຫາບໍ່ໄດ້ແລ້ວໃນຍຸກສະໄໝນີ້ ເພາະວ່າມະນຸດເຮົາກໍເອົາສິ່ງເຫຼົ່ານັ້ນມາແປເປັນເງິນເບິດ ມັນກໍເລີຍເຮັດໃຫ້ແບບວ່າຂອງຕາມທຳມະຊາດມັນກະເລີ່ມລົດໜ້ອຍຖອຍລົງ ແລ້ວກະປ່າໄມ້ມັນກະເລີ່ມລົດໜ້ອຍຖອຍລົງເນາະ. ແຕ່ລະຄົນກໍແບບວ່າຖາງປົງຖາງປ່າ ເພາະວ່າທີ່ໃຜທີ່ມັນແບບຊີ້ນະ ເຈົ້າກໍຖາງ ຂ້ອຍກໍຖາງແບບຊີ້ນະ ທຳລາຍປ່າແບບຊີ້ນະພີ່ນ້ອງ ເພື່ອທີ່ຈະປູກມັນ ຫຼືວ່າປູກແບບເຮັດຢ່າງອື່ນແບບຊີ້ນະ ເພື່ອທີ່ຈະເອົາເງິນມາແບບວ່າ ເຂົາເອີ້ນວ່າຈັ່ງໃດ ເອົາເງິນມາໃຊ້ຈ່າຍແບບຊີ້ນະ. ເພາະວ່າບໍ່ເຮັດກໍບໍ່ໄດ້ພີ່ນ້ອງເນາະ ກໍຕ້ອງເຂົ້າໃຈແຫຼະເນາະ ບໍ່ເຮັດກໍບໍ່ໄດ້ ເພາະວ່າມັນເງິນເປັນໃຫຍ່ອະເນາະ ທຸກສິ່ງທຸກຢ່າງມັນເປັນເງິນຫັ້ນນະ ຖ້າເຮົາບໍ່ເຮັດເຮົາກໍຢູ່ບໍ່ໄດ້ ກໍຕ້ອງເຂົ້າໃຈເນາະ. ກໍຍ້ອນນັ້ນແຫຼະ ເຮົາເຖິງບອກວ່າ ມັນແບບວ່າການໃຊ້ຊີວິດໃນຍຸກສະໄໝນີ້ ເຮົາວ່າມັນໃຊ້ຊີວິດຍາກລຳບາກກວ່າທີ່ເຮົາຍັງນ້ອຍເດ້ພີ່ນ້ອງເນາະ. ຕອນເຮົາຍັງນ້ອຍ ເຮົາຮູ້ສຶກວ່າມັນບໍ່ໄດ້ລຳບາກອີ່ຫຍັງຂະໜາດນີ້ເນາະ ແຕ່ພໍໃນຍຸກສະໄໝນີ້ອະ ມັນລຳບາກໄດ໋ ເຮົາວ່າການຫາເງິນບໍ ໂນ່ນນີ້ນັ້ນ ແລ້ວກະເດັກນ້ອຍທີ່ເຕີບໂຕຂຶ້ນມາ ເຮົາວ່າປະມານ 12 13 ເລີ່ມທີ່ຈະມີຄວາມທຸກແລ້ວພີ່ນ້ອງເນາະ. ທຸກເພາະວ່າຄວາມຢາກ ຄວາມຢາກວ່າຊີ້ເນາະ ຢາກໄດ້ນັ້ນຢາກໄດ້ນີ້ວ່າຊີ້ນະ ນັ້ນຄືຄວາມທຸກແລ້ວພີ່ນ້ອງເນາະ. ມັນຍຸກສະໄໝມັນປ່ຽນຫັ້ນນະເນາະ ເຫັນຄົນອື່ນມີເຮົາກໍຢາກມີ ເຫັນຄົນອື່ນໄດ້ເຮົາກໍຢາກໄດ້ ນັ້ນຄືມັນເປັນແບບຄວາມທຸກແຕ່ນ້ອຍແລ້ວພີ່ນ້ອງ ໃນຍຸກສະໄໝນີ້ເນາະ. ແຕ່ວ່າມັນກະຄືວ່າແຫຼະພີ່ນ້ອງ ເຮົາກໍຕ້ອງແບບວ່າຢູ່ໃຫ້ໄດ້ໃນຍຸກສະໄໝນີ້ເນາະ ມັນປ່ຽນໄປ ເຮົາກໍຕ້ອງຢູ່ໃຫ້ໄດ້ພີ່ນ້ອງ ກໍຕ້ອງປັບປ່ຽນໄປຕາມຍຸກຕາມສະໄໝພີ່ນ້ອງເນາະ. ຄວາມປ່ຽນແປງຂອງໂລກ ຄວາມຈະເລີນເຂົ້າມາແບບຊີ້ນະ ເຮົາກໍຕ້ອງຢູ່ໃຫ້ໄດ້ໃນໂລກປັດຈຸບັນນີ້. ແຕ່ວ່າຄົນທີ່ຢູ່ໄດ້ກໍຄືຄົນທີ່ເກັ່ງເທົ່ານັ້ນ ເຖິງຈະຢູ່ໄດ້ໃນຍຸກສະໄໝນີ້ເນາະ ຄົນທີ່ອ່ອນແອກໍແພ້ໄປພີ່ນ້ອງເນາະ. ເປັນກຳລັງໃຈໃຫ້ເດີ ສຳລັບຄົນທີ່ມາທຳງານຢູ່ທີ່ປະເທດໄທ ຫຼືວ່າມາສູ້ງານ ມາສູ້ເພື່ອຄອບຄົວຢູ່ທີ່ປະເທດໄທ ກໍສູ້ໆເນາະ. ວັນໜຶ່ງເຮົາກໍຕ້ອງໄດ້ໃນສິ່ງທີ່ເຮົາຕ້ອງການພີ່ນ້ອງ ພຽງແຕ່ວ່າເຮົາຢ່າຖອດໃຈ ພຽງແຕ່ວ່າເຮົາສູ້ ພຽງແຕ່ວ່າເຮົາແບບຮູ້ຈັກໃຊ້ ຮູ້ຈັກຈ່າຍແບບຊີ້ນະ ມັນກໍໄດ້ໃນສິ່ງທີ່ເຮົາຢາກໄດ້ເນາະ. ຄລິບນີ້ກໍບໍ່ຫຍັງຫຼາຍພີ່ນ້ອງເນາະ ຕອນນີ້ກໍຊິປິດຄລິບແລ້ວ ຫາກິນເຂົ້າກິນນ້ຳກ່ອນພີ່ນ້ອງ ມື້ອື່ນກໍລຸຍງານຄືເກົ່າພີ່ນ້ອງ ຊີວິດໃນເມືອງໃຫຍ່ປະເທດໄທເນາະ. ເອົາໄວ້ພໍ້ກັນຄລິບໜ້າ ຝາກພີ່ນ້ອງເຂົ້າມາໃຫ້ກຳລັງໃຈ ແລ້ວກໍກົດຕິດຕາມນຳເດີ. ເອົາໄວ້ພໍ້ກັນຄລິບໜ້າ ສະບາຍດີ ສະຫວັດດີຄັບຜົມ.